ສະບາຍດີ ສະບາຍດີທຸກຄົນ. ຄລິບນີ້ນາງກໍຍັງຢູ່ນະຄອນຫຼວງຄືເກົ່າ ຈະພາທຸກຄົນມາເບິ່ງທາງໄປໜອງເຊື່ອມເນາະ ໜອງເຊື່ອມບ່ອນພິພິທະພັນສິລະປະລາວວ່າໄປເສັ້ນໃດ. ເພາະວ່າຕັ້ງແຕ່ມາຮອດລາວນີ້ກະຍັງບໍ່ທັນອອກໄປທ່ຽວໄກຈັກເທື່ອເນາະ ຍັງມາຢູ່ແຖວນະຄອນຫຼວງຢູ່. ທາງມາທາງນີ້ໄປຈັ່ງໃດມາຈັ່ງໃດ ໄປຮັບໄປຊົມກັນເລີຍເນາະ ວ່າໄປທາງໃດແດ່. ຕອນນີ້ຂ້ອຍກໍຢູ່ແຖວໆໂພນທັນ ໂພນປ່າເປົ້າ ແຖວໄອເຕັກນີ້. ຕອນນີ້ຮອດແຖວໆສາມແຍກບ່ອນໄປທາງບຶງທາດຫຼວງ ແຖວໄອເຕັກ. ຕອນນີ້ຍັງຕິດໄຟແດງຢູ່ເນາະ. ທາງເສັ້ນນີ້ກໍແຕກຕ່າງຫຼາຍແຕ່ເກົ່າແຕ່ກີ້ ເຫັນຢູ່ວ່າປ່ຽນໄປຫຼາຍເນາະ ເພາະວ່າສະໄໝແຕ່ກີ້ມັນກໍຈະບໍ່ມີເຮືອນມີຊານ ບໍ່ມີ ບ່ອນບຶງທາດຫຼວງກໍຍັງເປັນບຶງຢູ່ ສະໄໝແຕ່ກີ້ຂ້ອຍຢູ່ຫັ້ນນະ. ດຽວນີ້ປະ ແຕກຕ່າງຫຼາຍ. ອັນນີ້ອອກມາແຖວກາຍບ່ອນທາງໜ້າໄອເຕັກມາໜ້ອຍໜຶ່ງເນາະ ກໍຈະມີໂຊນຮ້ານຂາຍລົດຂາຍຫຍັງ ແຕກຕ່າງຈາກເມື່ອກ່ອນ 10 ກວ່າປີກ່ອນ. ອອກຈາກບ້ານຈາກເມືອງກໍຕັ້ງແຕ່ປີ 2012 ຕອນນີ້ກໍປີ 2026 ລະ 10 ກວ່າປີແລ້ວເນາະ. ອັນນີ້ຈະເປັນເສັ້ນທາງໜ້າໄອເຕັກ ແຖວບິກຊີ ແຖວບິກຊີເລີຍແຖວນີ້ນະ ກໍຈະເຫັນຮ້ານຄ້າ ຮ້ານຂາຍ ຮ້ານຂາຍລົດຫຼາຍໆບ່ອນເນາະ ທີ່ວ່າຂຶ້ນມາ. ອັນນີ້ວັດໂພນທັນເໜືອບໍ່ ໂພນທັນໃຕ້ທຸກຄົນ ຂ້ອຍລືມ ຂ້ອຍກໍລືມລະ. ແລະ ອັນນີ້ກໍຈະເປັນອະສັງຫາເນາະ ຂຶ້ນໄປເທິງໆນີ້ກໍຈະເປັນສູນກາງຊາວໜຸ່ມຫັ້ນນະ ຂຶ້ນໄປຮ່ອມເມື່ອກີ້ນີ້ ຮ່ອມກາຍມາເມື່ອກີ້ນີ້ ສູນກາງຊາວໜຸ່ມ ທຸກຄົນກໍຮູ້ຈັກເນາະ. ຂຶ້ນໄປຈະລ້ຽວ ຂຶ້ນໄປຈະເປັນເສັ້ນສູນກາງຊາວໜຸ່ມເລີຍແຖວນັ້ນ. ອັນນີ້ແຖວໆກາຍບິກຊີມາ. ແຕ່ລະຫ້າງ ແຕ່ລະຮ້ານນີ້ຈະເປັນ ສ່ວນຫຼາຍຈະເປັນຄົນຈີນເນາະ ທີ່ວ່າເປັນຕຶກໃຫຍ່ໆ ເປັນຮ້ານຂາຍລົດອີ່ຫຍັງຫັ້ນນະ ຈະເປັນຂອງຄົນຈີນ ເພາະວ່າມີພາສາຈີນກໍຫຼາຍ ຮູ້ວ່າແຕກຕ່າງຫຼາຍ. ອັນນີ້ບໍ່ຮູ້ວ່າແມ່ນຫຍັງເດີທຸກຄົນ ຮ້ານຂາຍລົດບໍ ຫຼືຈັ່ງໃດ. ຫຼາຍບ່ອນຫຼາຍທີ່ເລີຍທີ່ວ່າຂ້ອຍບໍ່ຈື່ແດ່ ແລ້ວກະບໍ່ຮູ້ແດ່ ກໍຕ້ອງຂໍໂທດຂໍອະໄພຫຼາຍໆ. ບາງເທື່ອ ບາງທີ ບາງເທື່ອພາກໄປອາດຈະບໍ່ຕົງກັນເນາະ. ໜ້າຈະບໍ່ໄດ້ໄປເນາະ ອັນນະເສັງ ໂອ້ຍ ອັນນັ້ນມີເສັງທິດນັ້ນມາໃສ່ໝົດທິດ ແລ້ວກະຈັ່ງທຳໄປຢູ່ນີ້. ຮ້ານແຕ່ງລົດ ຮ້ານລົດນີ້ຍັງຄືເກົ່າຢູ່ນີ້ ສູນໂຕໂຍຕ້າ ໂຕໂຍຕ້າຍັງຄືເກົ່າ. ມີເສັງນີ້ໄປເລີຍ. ເອີ ຄັນຊັ້ນກໍມີແຕ່ວັນນີ້ເຊົ້າເລີຍລູກກໍເອົາ. ອັນນີ້ມັນຫ້ອງແກແມ່ນຕົວະ? ແມ່ນ ຫ້ອງແກ ຫ້ອງແກແຖວນີ້ນະ. ຢູ່ບໍ່ປາ ເອີ ແມ່ນຢູ່ວັງວຽງ ວັງວຽງ. ເອີ ບໍ່ເປັນຫຍັງດອກ ເຈົ້າກາແລ້ວກໍໄດ້. ຕອນຂ້ອຍມານີ້ເດືອນ 6 ຕົ້ນເດືອນ 6 ເດັກນ້ອຍຍັງບໍ່ທັນພັກໂຮງຮຽນເທື່ອ ກໍຍັງບໍ່ໄດ້ໄປທ່ຽວໄກເທື່ອເນາະ ກໍຍັງຢູ່ບໍລິເວນອ້ອມແອ້ມແຖວວຽງຈັນ ແຖວໆບ້ານ ແຖວໆນີ້ແຫຼະ ແຖວໄອຕອກໄອເຕັກ ປະມານນີ້ແຫຼະ. ຂີ່ໄປເລື້ອຍໆ ຂີ່ໄປຈົນເຄາະໄປຮອດຂົວຮ່ອງແຊງພຸ້ນລະ ແລ້ວກໍຈະລ້ຽວຂວາໄປໂພນພະເນົາ ແລ້ວກໍຂີ່ໄປ ຂີ່ໄປຈົນຮອດແມ່ນຫຍັງ ວົງວຽນ ແຖວດອນໜູນ ແຖວນັ້ນ. ດຽວນີ້ຢູ່ລາວສະດວກສະບາຍ ມີຫ້າງຮ້ານ ມີຮ້ານເຂົ້າປຽກປາ ສາຂາ 17 ບໍ່ ແຖວພຸ້ນ ແຖວໆນີ້. ກາຍຮ່ອງແກມາແລ້ວເດີ ແຖວນີ້ຈະເປັນແຖວໂຊນໃດ ແຖວນີ້ລືມ ບໍ່ຮູ້ວ່າຈຸດໃດເປັນຈຸດໃດ. ມີເຊເວັ່ນອີເລເວັ່ນ ສະດວກສະບາຍເຂົ້າໄປຊື້ ມີມິນິມາດກໍຫຼາຍ ມິນິມາດປະເພດອັນຂາຍຍ່ອຍ ຂາຍຮ້ານຂາຍຍ່ອຍ ຂາຍນັ້ນກໍຫຼາຍດຽວນີ້. ແຕ່ສະໄໝແຕ່ກີ້ມັນນ້ອຍໆ ຮ້ານບໍ່ໄດ້ມີຫຼາຍປານນີ້ເນາະ. ເຊເວັ່ນອີເລເວັ່ນເຂົ້າມາອີກແຮງຫຼາຍຕື່ມ ສະດວກສະບາຍແຮງ. ດຽວນີ້ສະດວກສະບາຍຫຼາຍຂຶ້ນກ່ອນເກົ່າອີກ ກໍຄືທຸກເຮືອນທຸກບ້ານ ເກືອບໆທຸກເຮືອນທຸກບ້ານເນາະ ທີ່ມີລົດໃຫຍ່ຂັບ ທາງກໍຈະແຄບລົງກ່ອນເກົ່າ. ເພາະວ່າຫຍັງ? ລົດໃຫຍ່ມັນກໍຈະໃຫຍ່ເດ້ເນາະ ທາງກໍຈະແຄບລົງ. ແຕ່ສະໄໝແຕ່ກີ້ຮູ້ວ່າທາງກໍໂລ່ງຢູ່ແລ້ວ ເພາະວ່າໃຊ້ແຕ່ລົດຈັກເດ້. ດຽວນີ້ວ່າສະອອນເຂົາເຈົ້າຫາເງິນເກັ່ງຫັ້ນນະ ຜູ້ໃດກໍໃຊ້ ຊື້ລົດຊື້ຫຍັງໄດ້ ຊື້ລົດໃຫຍ່ ລົດກະບະ ລົດຫຍັງ ຫຼືມີລົດກະບະແຮງຄັກເນາະ ອອກໄປນອກເມືອງ ນອກເຂດນອກໄດ້. ຕອນນີ້ຂ້ອຍຢູ່ແຖວໆໃກ້ໆກັບພະທາດຫຼວງ ທາງເສັ້ນເບື້ອງນັ້ນໄປກໍຈະເປັນທາດຫຼວງ. ອັນນີ້ຂ້ອຍຂີ່ຂ້າມມາຈາກທາດຫຼວງມາແລ້ວ ກຳລັງຊິໄປຮອດອັນໄຟແດງບ່ອນຊິລ້ຽວໄປໂພນພະເນົາຫັ້ນນະ. ສອງຟາກທາງກໍຈະປະມານນີ້ເດ້ທຸກຄົນ ຈະມີເຮືອນ ມີຮ້ານ ມີຕຶກຫຍັງຕ່າງໆເນາະ. ແລະນີ້ກໍຄືໄຟແດງບ່ອນຊິລ້ຽວໄປທາງໂພນພະເນົາ ເບື້ອງຂວາ ລ້ຽວໄປເບື້ອງຂວານີ້ກໍແມ່ນໄປທາງໂພນພະເນົາ ວັດໂພນພະເນົາ ບ້ານໂພນພະເນົາ ຢູ່ແຖວນີ້ເລີຍ. ເທື່ອໜ້າເທື່ອໃນຈະມາຖ່າຍອັນວັດໂພນພະເນົາເນາະ ວ່າທາງໃນວັດໂພນພະເນົາມີຫຍັງແດ່ ເພາະວ່າແຖວໆນີ້ເປັນຖິ່ນເກົ່າຜົວ ຜົວລາວເຄີຍອາໄສຢູ່ນີ້ແຕ່ເກົ່າແຕ່ກີ້ ສະໄໝເກົ່າວ່າຊັ້ນຊະ. ຂີ່ມານີ້ແລ້ວກະຂີ່ຍາວໄປເລີຍ ໄປຮອດອັນແຖວວົງວຽນ. ຖະໜົນເສັ້ນນີ້ເຂົາເຈົ້າເອີ້ນວ່າຖະໜົນໄກສອນ ພົມວິຫານ ແມ່ນຫວາທຸກຄົນ? ຫຼືບໍ່ແມ່ນກໍຕ້ອງຂໍໂທດຂໍອະໄພຫຼາຍໆ. ກໍຈະຂີ່ຍາວໄປເລີຍ ຈົນໄປຮອດວົງວຽນ ແຖວຊິໄປແຍກດອນນອກດອນໂນນແຖວນັ້ນ. ຖະໜົນເສັ້ນນີ້ກໍແຕກຕ່າງຫຼາຍເນາະ ມາແຕ່ເກົ່າແຕ່ກີ້ຫັ້ນ ຮູ້ວ່ານ້ຳຖ້ວມແຕ່ກີ້ຫັ້ນນະ. ດຽວນີ້ເປັນທາງເຂົາເຈົ້າປູຢາງປູຫຍັງກໍສະດວກສະບາຍ ບໍ່ເປັນຂຸມເປັນບວກຄືແຕ່ເກົ່າແຕ່ກີ້ ແລະມີລົດ BRT ເພີ່ມຂຶ້ນມາ. ເສັ້ນ BRT ກໍສະດວກສະບາຍຢູ່ ແຕ່ວ່າເຮັດໃຫ້ທາງແຄບກວ່າເກົ່າເນາະ ແຕ່ກໍຄວາມສະດວກສະບາຍ. ຊ່ວງນີ້ແຖວເສັ້ນລົດ BRT ກໍຈະມີລົດທຳມະດາເຂົ້າໄປຂີ່ໄດ້ເນາະ ເພາະວ່າເຂົາເຈົ້າຍັງບໍ່ໄດ້ເປີດໃຊ້ບໍລິການແບບຖາວອນເທື່ອ ເຂົາເຈົ້າຍັງທົດລອງຢູ່. ເທື່ອໜ້າເທື່ອໃນຊິໄປຖ່າຍຄລິບວິດີໂອຂີ່ລົດ BRT ອ້ອມເມືອງ ວ່າໄປຮອດຈຸດໃດຈຸດໃດແດ່ນະ. ຕອນນີ້ຂີ່ກາຍມາແຕ່ໂຮງແຮມອ່າງຄຳມາແລ້ວ ເສັ້ນທາງຍັງຍາວໄກເນາະ ຂີ່ຕໍ່ໄປ. ມີລົດ BRT ຂີ່ກາຍໄປເມື່ອກີ້ນີ້. ຫ້າງຮ້ານກໍຫຼາຍໆ ຫຼາຍເພີ່ມກວ່າເກົ່າ ຮ້ານຄຳຮ້ານຫຍັງກໍຫຼາຍຂຶ້ນ. ອັນນີ້ສະຖານີ BRT ແຖວໆສູນຝຶກອົບຮົມອັນການເມືອງຫັ້ນນະ ແມ່ນບໍ່? ກໍອ່ານກາຍໆມາເມື່ອກີ້ນີ້ ອ່ານວ່າຝຶກອົບຮົມການເມືອງຫຍັງຈັກຢ່າງນີ້ລະ. ແລ້ວກໍຂີ່ຕໍ່ໄປເນາະ ຍັງດົນຢູ່ ຊົ່ວຊິຮອດອັນນັ້ນ ຊົ່ວຊິຮອດບ່ອນວົງວຽນກໍດົນເຕີບ. ຂີ່ມາເລື້ອຍໆ ກໍພົບພໍ້ຫຼາຍອັນຫຼາຍບ່ອນ ແຕ່ວ່າບໍ່ຈື່ວ່າຈຸດໃດເປັນຈຸດໃດເນາະ ເພາະວ່າເຂົາເຈົ້າບໍ່ຄ່ອຍຂຽນປ້າຍ ປ້າຍວ່າໂຊນນີ້ຢູ່ແຖວໃດ ຈຸດໃດ ຫຼືວ່າຂ້ອຍອ່ານບໍ່ຮອດ ຂ້ອຍຕາບໍ່ດີປານໃດບໍ່ ຈັ່ງໃດ ບໍ່ເຫັນນະ ບໍ່ເຫັນປ້າຍເຫັນຫຍັງວ່າຢູ່ຈຸດໃດຫັ້ນນະ. ອັນນີ້ຈະເປັນໄຟແດງ ແຖວໆຫໍປະຊຸມ ຫໍປະຊຸມເບາະ ແຖວນີ້ນະ ຫໍປະຊຸມແຫ່ງຊາດເບາະ ແມ່ນເດ້ ນີ້ຫໍປະຊຸມແຫ່ງຊາດ. ຂີ່ຕໍ່ໄປອີກ. ແມ່ນລະ ຫໍປະຊຸມແຫ່ງຊາດແຖວໆນີ້. ຂີ່ກາຍຫໍປະຊຸມໄປອີກ ຕອນນີ້ຮອດຫໍປະຊຸມແລ້ວ ຂີ່ກາຍໄປອີກ ຂີ່ໄປເລື້ອຍໆ. ລົດ BRT ນີ້ກໍມີສະຖານີ ມີສະເຕຊັນຫຼາຍບ່ອນຫຼາຍທີ່ເດ້. ມາເສັ້ນນີ້ເຫັນລະສາມສີ່ບ່ອນກາຍມາ. ສ່ວນຫຼາຍທີ່ເຫັນຂີ່ນະ ຈະເປັນນັກຮຽນ ນັກຮຽນຂຶ້ນມາຂີ່ກັບພະນັກງານ ຢູ່ແຖວໃກ້ໆອ້ອມແອ້ມແຖວນັ້ນນະ ເຂົາເຈົ້າຂີ່ໄປຍາມເລີກການຫຍັງ ເຂົາຂີ່ໄປກິນເຂົ້າກິນຫຍັງ ແລ້ວເຂົາຂີ່ກັບມາຊີ້ນະ. ນີ້ ອັນນີ້ກໍສະຖານີອີກສະຖານີໜຶ່ງ ແຕ່ບໍ່ຮູ້ວ່າສະຖານີ ອ່ານບໍ່ທັນ ຕ້ອງຂໍໂທດຂໍອະໄພຫຼາຍໆ. ປ້ຳນ້ຳມັນກໍຫຼາຍ ຫຼາຍຂຶ້ນ. ບຸນມິງອໍໂຕ້ ໂອ້ ຮ້ານຂາຍລົດຕິບໍ? ໂອ້ ອັນນີ້ໂຮງໝໍພົງສະຫວັນຫວາ ເຂົາກຳລັງສ້າງຢູ່. ໂອ້ ໃຫຍ່ເຕີບເດ້ທຸກຄົນ ເຂົາກຳລັງສ້າງກໍຫຼາຍ ເຂົາເຈົ້າສ້າງແລ້ວກໍຫຼາຍ. ຮ້ານຂາຍລົດໃຫຍ່ກໍຫຼາຍ ຂາຍລົດໃຫຍ່ມືໜຶ່ງມືສອງ ຫຼາຍ ຫຼາຍຂຶ້ນກວ່າເກົ່າ ຫຼາຍເທົ່າແລ້ວແຫຼະ. ເພາະສະໄໝແຕ່ກີ້ຫັ້ນບໍ່ຄ່ອຍມີ ສ່ວນຫຼາຍມີແຕ່ລົດຈັກ. ດຽວນີ້ຮູ້ວ່າຄົນຂັບລົດໃຫຍ່ຫຼາຍ ທາງກໍດີແລ້ວເດ້ເນາະ ທາງກໍດີ ແລ້ວກໍຄົນຂັບລົດໃຫຍ່ຫຼາຍ. ສັງເກດແຕ່ລະຂ້າງທາງຈະເປັນຮ້ານ ເປັນຕຶກ ອັນນັ້ນຈະເປັນແບບຕົວໜັງສືຈີນ ເປັນນຳຄົນຈີນມາເປີດບໍ່ ຫຼືຈະເປັນເຈົ້າຂອງຄົນລາວກໍບໍ່ຮູ້ຈັກເນາະ ແຕ່ວ່າມີພາສາຈີນຫຼາຍ ສັງເກດເບິ່ງຫັ້ນນະ. ແລ້ວກໍຈະມີອັນຕົວໜັງສືພາສາລາວ ບາງໂຕກໍຂາດໄປ ນີ້ຄືໂຕນີ້ກໍອ່ານບໍ່ອອກ ເຫັນບໍ່? ມັນຂາດແລ້ວເຂົາເຈົ້າກໍບໍ່ແປງ ມັນອ່ານບໍ່ອອກກໍເປັນຫຍັງຫັ້ນນະ ບາງຕົວໜັງສືເຂົາເຈົ້າເຮັດ. ອັນນີ້ໃກ້ໆຊິຮອດອັນແຖວ 450 ປີແລ້ວ. ສັງເກດເບິ່ງຖະໜົນເສັ້ນອັນໄກສອນພົມວິຫານນີ້ ຈະມີສະຖານີ BRT ຫັ້ນຫຼາຍໆຈຸດ ຫຼາຍສະຖານີເລີຍທີ່ເຂົາຈະຈອດໃຫ້ນະ ຄວາມສະດວກສະບາຍໃຫ້ປະຊາຊົນເຂົາເຈົ້າໃຊ້ບໍລິການເນາະ. ມີຫຼາຍຈຸດຫຼາຍບ່ອນ ຫຼາຍໆບ່ອນສຳຄັນໆ ເຂົາເຈົ້າຈະເຮັດອັນປ້າຍ ຈະເຮັດອັນສະເຕຊັນ ສະຖານີໃສ່. ຕອນນີ້ກະຮອດປະມານດົງໂດກ ປະມານນັ້ນແຫຼະ ເພາະວ່າໃກ້ຊິຮອດ 450 ປີແລ້ວເດ້ ປະມານແຖວດົງໂດກແຖວນັ້ນ ແຕ່ບໍ່ແນ່ໃຈ ຕ້ອງຂໍໂທດຂໍອະໄພແຫຼະ ຖ້າຫາກວ່າເວົ້າຜິດ. ເສັ້ນນີ້ຈະເປັນເສັ້ນທາງລົດ BRT ລົດເມ BRT ເສັ້ນ 450 ປີ ກໍຈະປະມານນີ້ເລີຍທຸກຄົນ. ສັງເກດແຕ່ລະສະຖານີຈະບໍ່ຫ່າງກັນຫຼາຍ ຈະຢູ່ໃກ້ໆກັນເນາະ ເພາະຂີ່ລົດມານີ້ບໍ່ຮອດ 5 ນາທີກະຮອດສະຖານີອີກສະຖານີແລ້ວຊີ້ນະ. ຈະມີຈຸດແບບວ່າເປັນຈຸດສຳຄັນຫຍັງ ເຂົາເຈົ້າຊິຈອດໃຫ້ລົງສະຖານີນັ້ນສະຖານີນີ້ ແບບຄ້າຍໆຄືໃຫ້ຄົນເຂົາເຈົ້າຂີ່ລົດຈຸດໜຶ່ງລະ ໄປຈອດລົດຢູ່ຈຸດໜຶ່ງລະຂີ່ອ້ອມໄປທ່ຽວຫັ້ນນະ ຄວາມໝາຍ ໄປທ່ຽວຢູ່ຈຸດນັ້ນຈຸດນີ້ ຈຸດສຳຄັນໆ ບ່ອນລົງຫັ້ນນະ ປະມານນັ້ນເລີຍ. ຂີ່ມາຮອດນີ້ກໍປະມານແຖວໆຫຼັກ 9 ເນາະ ໂຮງງານເຫຼັກຫຼັກ 9 ວ່າແຖວນັ້ນ ຈະຮອດໄຟແດງ 450 ປີແລ້ວ ທາງເສັ້ນ 450 ປີ ຈະຮອດໄຟແດງແລ້ວເດີທຸກຄົນ. ຂີ່ຕໍ່ໄປອີກ ກະບໍ່ໄກປານໃດ ມາຮອດເຄິ່ງທາງ ໄດ້ເຄິ່ງທາງລະ ເຄິ່ງທາງແລ້ວທຸກຄົນ. ແລະ ຄວາມສະດວກສະບາຍຢູ່ແຖວນະຄອນຫຼວງອີກຢ່າງໜຶ່ງໃນການເດີນທາງກໍຄື ຂີ່ລົດກອກໆ ແຕ່ສະໄໝແຕ່ກີ້ລົດຕຸກໆເນາະ ດຽວນີ້ລົດຕຸກໆຈຳໂບ້ຫັ້ນເລີ່ມບໍ່ຄ່ອຍມີຄົນຂີ່ຫຼາຍແລ້ວ ມີແຕ່ລົດກອກໆທີ່ເຂົາເຈົ້າເລີ່ມໃຊ້ບໍລິການຫັ້ນນະ ແຕ່ບໍ່ຮູ້ວ່າເຂົາເຈົ້າໄລ່ແບບໃດ ຕ້ອງຂໍໂທດຂໍອະໄພຫຼາຍໆ. ອັນນີ້ມາຮອດໄຟແດງ 450 ປີແລ້ວເດີທຸກຄົນ ຂີ່ຂ້າມໄປເລີຍ ຂີ່ຂ້າມຊື່ໄປເລີຍ. ທາງເສັ້ນນີ້ກໍຈະເປັນຈຸດທີ່ລົດຫຼາຍໆ ເພາະວ່າເປັນຈຸດເສັ້ນທາງເສັ້ນໃຫຍ່ເສັ້ນໜຶ່ງເນາະ ທີ່ເປັນຈຸດສຳຄັນວ່າຊັ້ນຊະ ກໍເລີຍຈະມີລົດຫຼາຍ ລົດຕິດຫຼາຍ. ຊ່ວງໄປລາໄປການ ຮູ້ວ່າຄັນຫຼີກລ່ຽງໄດ້ກໍຄືຫຼີກເນາະ ເພາະຄັນຫຼີກບໍ່ໄດ້ກໍຖ້າ ຖ້າລົດ ລົດຫຼາຍແຮງ ລົດ 10 ລໍ້ ລົດເຂົາເຈົ້າໄປລາໄປການ ລົດຕ່າງເຄື່ອງຕ່າງຂອງຫຼາຍແຮງ. ສັ່ງແມ່ຈ້ອຍເຮັດບໍ່? ບໍ່ ໃສ່ຖົງ ບໍ່ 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 ບໍ່ເອົາລະ ກິນຫຼາຍກໍເປັນໄອ ມື້ໜ້າເນາະ ໄອໜ້ອຍໜຶ່ງ ຄັນກິນແລ້ວມັນຍາກ ວ່າ ໂອເຄລະ ອາເມຊອນໂອເຄ ວ່າ ໂອເຄ ມັນກໍບໍ່ໄດ້ລື່ນກັນຫຼາຍໄປເລິກ ຊື້ກໍແພງເຕີບຂຶ້ນອີກແລ້ວ. ແພງປານໃດ 40 ປາຍພັນ 45 ອັນຮ້ອນວ່າລູກ ເຂົາຈະໄປຊື້ ເຂົາໄປຊື້ສະຕາບັກກໍແຮງແພງເຕີບຂຶ້ນອີກ ມັນກໍບໍ່ໄດ້ແປວ່າ ມັນກໍ ອັນນີ້ທຳມະດາເດ້ 40 ປາຍພັນ ມັນມີອັນນັ້ນອີກ ເປັນແສນ ມີອີກເຕີບອີກ ຂໍເຊັນ ເອົາ ມັນເຫັນບໍ່ຢູ່ໃນລິງ ມັນມີຫຼາຍອັນເລີຍ. ບໍ່ຕ້ອງເຮັດມັນລວດລາຍໃຫ້ມັນງາມຕື່ມອີກ ໃສ່ອັນນັ້ນຕື່ມ ອັນເຮັດອັນນັ້ນແບບໃສ່ຄຣີມໄດ້ທຳມະດາ ນ້ຳຕານໃສ່ ມີແຕ່ຫວານຕື່ມອີກໜ້ອຍໜຶ່ງ ໂອເຄ ກິນແລ້ວກໍເປັນໄອຕື່ມອີກ ກິນແລ້ວກໍເປັນໄອຕື່ມອີກ ເອົ້າ ກໍຈະໄດ້ເວົ້ານຳເມຍເດ້ ກິນຫວານ ກິນກາເຟດຳນະ ກິນກາເຟດຳດີ ແຕ່ມັນແມ່ກິນບໍ່ໄດ້ ມັນຂົມ ຍ້ອນມັນຂົມແຫຼະ. ບໍ່ແມ່ນ ມັນບໍ່ມີລົດຊາດ ມີແຕ່ຊາດດຳເລີຍ ຊາດ ມັນບໍ່ໄດ້ປຸງຫຍັງແຕ່ງຫຍັງຫຼາຍ. ຄັນກິນທຸກມື້ແມ່ນແທ້ກາເຟດຳ ອັນນີ້ບໍ່ໄດ້ກິນທຸກມື້ເນາະ ກິນແຕ່ວັນເສົາວັນອາທິດ. ອາທິດມາພັກເວເຄຊັນ ຊັ້ນກໍບໍ່ກິນ. ມາຄັນຈະແມ່ ອັນລົງມາພັກແມ່ ແຕ່ວ່າມາ ໂອ້ ມັນຄ່ຳແລ້ວ ຄັນບໍ່ຄ່ຳເນາະ ອັນນີ້ຄ່ຳເລັກນ້ອຍ ບໍ່ແວ່ ແຕ່ມັນບໍ່ຄ່ອຍມີຫຍັງຫຼາຍເດ້. ໂອ້ ຖ້າໄປຕະຫຼາດໂອຊີພຸ້ນ ອົກຊີພຸ້ນ. ໂອ້ ໂອຊີບໍ່ໄດ້ມີເດ້. ໂອ້ຍ ອັນນີ້ ບໍ່ມີໄດ ເຂົາຂາຍແຕ່ເດິກແຕ່ເຊົ້າເດ້. ໂອ້ ມັນຂາຍຍົກເນາະ ຂາຍຍົກ ຂາຍຫຍັງ ແມ່ນ ເຂົາໄປຮັບເອົາຢູ່ຫັ້ນ ເອົາມາຂາຍຕໍ່. ແຖວນີ້ຈະເປັນແຖວດອນໜູນເນາະ. ທາງຂ້າງທາງກໍຈະມີປ້ຳນ້ຳມັນ. ປັດຈຸບັນນີ້ເນາະ ປ້ຳນ້ຳມັນເຂົາເຈົ້າກໍມີຫ້ອງນ້ຳໃຫ້ເຂົ້າ ແຕ່ວ່າຫ້ອງນ້ຳກໍບໍ່ຄ່ອຍສະອາດປານໃດ ແຕ່ກໍຊ່ວຍແບບວ່າ ເວລາເຮົາປວດສຸກເສີນຂຶ້ນມາ ເຮົາສາມາດເຂົ້າໄປໄດ້ ເຂົ້າໄປໃຊ້ບໍລິການໄດ້ເນາະ. ແຖວນີ້ຈະເປັນຕະຫຼາດດອນໜູນເດີທຸກຄົນ. ຈະມີຫ້າງຮ້ານ ເປັນຮ້ານນ້ອຍ ຮ້ານຂາຍເຂົ້າປອກເຂົ້າປຽກ. ຮ້ານຂາຍເສື້ອຜອກເສື້ອຜ້າ. ຄັນຈະພັກກິນເຂົ້າກິນນ້ຳກໍພັກຢູ່ແຖວໆນີ້ໄດ້ເນາະ ເພາະວ່າມີຮ້ານອາຫານຫຼາຍຢູ່ແຖວນີ້. ຄັນກາຍໄປຫັ້ນກໍຈະບໍ່ມີຮ້ານແບບຂາຍຂອງກິນຫຼາຍປານໃດແລ້ວ. ຈະມີແຕ່ໂຊນປະມານນີ້ເລີຍທີ່ເຂົາເຈົ້າຂາຍອາຫອກອາຫານ ຂາຍນ້ຳຂາຍຫຍັງເນາະ. ຖ້າແວະໄດ້ກໍແວະເນາະ. ອັນຈະເປັນຂົວທາງລົດໄຟລາວຈີນ. ຂີ່ມາກໍໃກ້ໆຈະຮອດອັນແຖວ ວົງວຽນດອນໜູນແລ້ວ. ຂີ່ຕໍ່ໄປເນາະ ໃກ້ຈະຮອດຈຸດໝາຍປາຍທາງແລ້ວ ໃກ້ເຂົ້າມາ ໃກ້ເຂົ້າມາ. ຂີ່ຕໍ່ໄປອີກບໍ່ດົນກໍຈະຮອດວົງວຽນດອນໜູນ ແລ້ວກໍຈະປ່ຽນເສັ້ນທາງໄປເສັ້ນທາງໝາຍເລກ 10 ຕິດຕາມຕໍ່ໄປ. ຂີ່ມາບໍ່ດົນນະ ກໍມາຮອດວົງວຽນດອນໜູນ. ຫຼັງຈາກທີ່ມາຮອດວົງວຽນດອນໜູນແລ້ວ ເຮົາຈະລ້ຽວຊ້າຍເດີ ໄປເສັ້ນທາງໝາຍເລກ 10 ຈະລ້ຽວຊ້າຍໄປບ່ອນທີ່ລົດອອກມາແຖວໆນັ້ນ. ຈະວົງວຽນໃຫຍ່ໆ ວົງວຽນໂຕນີ້ຍັງຄືເກົ່າຄືເດີມນະ ບໍ່ໄດ້ໃສ່ໄຟແດງ ເພາະວ່າມັນເປັນວົງວຽນຂະໜາດໃຫຍ່. ຈະລ້ຽວໄປທາງຕຶກສີຂຽວໆນັ້ນ ຈະເປັນເສັ້ນທາງໝາຍເລກ 10 ບໍ ເຂົາເຈົ້າເອີ້ນນະ. ແລ້ວກໍຂີ່ໄປຊື່ໆເລີຍ ແລ້ວກໍຈະຮອດຈຸດໝາຍປາຍທາງເນາະ. ໄປຕິດຕາມນຳກັນວ່າ ເສັ້ນທາງໝາຍເລກ 10 ນີ້ແຕກຕ່າງຈາກເມື່ອກ່ອນຫຼາຍປານໃດເນາະ. ສອງຟາກທາງກໍຈະມີຫ້າງມີຮ້ານຄືເກົ່າ. ຍັງໄກເຕີບເດ້ ໜອງເຊື່ອມນະ ໜອງເຊື່ອມຍັງໄກເຕີບເດ້. ວ່າໄປຫຼິ້ນເດ້. ເອີ ແມ່ນ ໄປກ່ອນ. ໄປກາຍຂົວໄປພຸ້ນຫວາ? ບໍ່ ບໍ່ກາຍ ແຕ່ວ່າຂາຍທະຫານນະກາຍໄປໜ້ອຍໜຶ່ງ ເຂົາມີປ້າຍນະລູກ ມີປ້າຍ. ເກືອບ ຫັ້ນແຫຼະ ມີປ້າຍໃຫຍ່ໆຕິດໄວ້ນີ້. ໄປທາງນີ້ຫວາ? ແມ່ນ ໄປທາງນີ້. ຄົນລາວບໍ່ຢາກມາປານໃດ ກັບຄົນ ອັນນີ້ກາຍດອນໜູນມາ. ອັນນີ້ກໍບໍ່ປານ ອັນນີ້ກໍບໍ່ປານ ແຕ່ໄປເບິ່ງຕົວນີ້. ໂອ້ຍ ຕົວນີ້ຫວາ ຂາຍທະຫານ ເອີ ມັນຄົນລະຄ້າຍອີກຫວາ. ມັນບໍ່ ໂຮງການອັນນັ້ນ ແຂວງເຂົາເຈົ້າມັນຈະໃສ່ຕົວກຳຂວາມືເດ້ບໍ ກາຍໄປນັ້ນ ເອີ ໂຮງການລັດຖະບານຫັ້ນນະ. ວຽດຫວາ? ເອີ ວຽດມາເປີດຫວາ? ເອີ ວຽດມາເປີດໃຫ້ມັນເກີດຕະຫຼາດ ກາຍໄປນັ້ນເດ້. ເປີດໃໝ່ເດ້ ເປີດເດ້. ກາຍຕະຫຼາດອີກ. ເອີ ກາຍໄປ. ຢາກໄປເບິ່ງ ອັນ ຢາກໄປເບິ່ງຢູ່ແຖວ ບໍ່ເຄີຍໄປເຫັນທາງ ໜອງເຊື່ອມຫັ້ນນະ. ບໍ່ ອັນເຮົາ ເຂົາຂາຍປາ ອາຫານ ຮ້ານອາຫານໜອງເຊື່ອມ. ອາຫານໜອງເຊື່ອມນີ້. ເສັ້ນທາງຈະໄປຫໍພິພິທະພັນສິລະປະລາວນີ້ ຕ້ອງກາຍຕະຫຼາດດົງໝາກຄາຍ ແລ້ວກໍໄປກາຍອັນຮ້ານເຂົ້າປຽກເກົ້າລ້ຽວສາຂາ 7 ໄປອີກ ແລ້ວກໍກາຍໄປຫຼາຍບ່ອນ ສ່ວນຊິຮອດກໍດົນເຕີບໄດ໋ທຸກຄົນ. ໄປເບິ່ງນຳກັນເນາະວ່າເສັ້ນທາງເປັນແນວໃດ ໄປສະດວກບໍ່? ເລື່ອງສະດວກນີ້ສະດວກເດີ້ ເພາະວ່າເປັນທາງປູຢາງ ແບບທາງສະດວກ ບໍ່ມີຂຸມມີບວກໃດ ໄປແບບງ່າຍໆເລີຍ. ແລ້ວລົງມາເຊີ. ເມືອງໄຊທານີ. ຈີນ ກ້ຊິຮອດຈຸດໝາຍປາຍທາງແລ້ວທຸກຄົນ. ຈຸດນີ້ກໍຈະເປັນຈຸດເຊເວັ່ນອີເລເວັ່ນ ໃກ້ກັບຊິຮອດຈຸດໝາຍປາຍທາງບ່ອນຫໍພິພິທະພັນສິລະປະລາວເນາະ. ຕອນນີ້ຈອດຖ້າເຂົາເຈົ້າຂ້າມທາງຢູ່. ດຽວກາຍຈຸດນີ້ໄປບໍ່ໄກເນາະ ກໍຈະຮອດ. ຊິຖ່າຍຟາກນັ້ນວ່າເປັນແນວໃດ ວ່າມີຈຸດອັນນັ້ນບໍ່. ນີ້ກໍເລີ່ມຈາກເຊເວັ່ນອີເລເວັ່ນມາ ຈະປະມານນີ້ເລີຍ. ມີຫ້າງຮ້ານຂ້າງທາງ ແລ້ວກໍລ້ຽວເບື້ອງຂວາ ເບື້ອງຂວາມືເດີທຸກຄົນ. ອັນນີ້ກໍຈະເປັນຈຸດທາງເຂົ້າ, ທາງເຂົ້າຈະມີຮ້ານນ້ອຍໆ ສອງສາມຮ້ານຢູ່ທາງບ່ອນນັ້ນ, ແລ້ວກໍຈະມີປ້າຍໃຫຍ່ໆຕິດໄວ້ຂ້າງທາງວ່າແມ່ນຫໍພິພິທະພັນສິລະປະລາວ, ບ່ອນທາງເຂົ້າໂຮງສີເຂົ້າ. ທາງນີ້ຈະບໍ່ໄດ້ເປື້ອນເດີທຸກຄົນ. ເສັ້ນທາງເຂົ້າຮ່ອມຫໍພິພິທະພັນນະ ຈະເສັ້ນງາມ ເສັ້ນປູຢາງທົ່ວໄປ ບໍ່ໄດ້ມີຂຸມມີບວກໃດໆເນາະ. ຂີ່ເຂົ້າມາຕາມຂ້າງໃນກໍຈະມີໝູ່ບ້ານຂອງປະຊາຊົນເນາະ ແລ້ວກໍຈະມີຮ້ານຂາຍເບຍຂາຍເຫຼົ້າໜ້ອຍໜຶ່ງ. ຂີ່ມາເລື້ອຍໆ ຂີ່ມາສຸດເດີ່ນ ຈະມີຢູ່ບ່ອນຈຸດເດີ່ນນີ້ ຈະມີຈຸດຕົ້ນນັ້ນ ຕົ້ນມະຂາມ ບໍ່ແມ່ນ ຕົ້ນໄຜ່ບໍ່ ຕົ້ນຫຍັງ ແລ້ວກໍລ້ຽວຊ້າຍເຂົ້າມາ ແລ້ວກໍຮອດແລ້ວເດີ. ອັນນີ້ຈະເປັນບ່ອນຈອດລົດ ບ່ອນພາກກິ້ງສຳລັບລົດໃຫຍ່ລົດຈັກ ຢູ່ແຖວນີ້ເລີຍ. ເດີ່ນຈອດລົດກໍຈະປະມານນີ້ທຸກຄົນ ຈະມີຂຸມມີບວກ. ທາງເຂົ້າຫັ້ນບໍ່ໄດ້ມີຂຸມມີບວກໃດ ແຕ່ວ່າມາຮອດເດີ່ນຈອດລົດ ຈະມີຂຸມມີບວກ ເພາະວ່າເຂົາເຈົ້າບໍ່ໄດ້ປູຢາງ ມີແຕ່ເອົາຂີ້ດິນປະສົມ ຂີ້ດິນຊາຍປະສົມກ້ອນຫີນນ້ອຍໆຫັ້ນນະ ມາເທໄວ້ ແລ້ວກໍເກດໃຫ້ມັນລຽບຊື່ໆ. ຍາມຝົນມາກໍຈະເປັນຂຸມເປັນບວກ ມັນກໍຈະບໍ່ທົນທານນະ. ຕໍ່ໜ້າໄປເຂົາອາດຈະເຮັດດີກວ່ານີ້ ກໍບໍ່ແນ່ໃຈວ່າຈັ່ງໃດ. ຄົນກໍປະມານນີ້ເລີຍ ກໍບໍ່ໄດ້ຫຼາຍ ບໍ່ໄດ້ຫຼວງຫຼາຍປານໃດ. ເຂົາເຈົ້າກໍມາເລື້ອຍໆຫັ້ນແຫຼະ ແຕ່ບໍ່ໄດ້ຫຼາຍຄືແຕ່ສະໄໝເຂົາເຈົ້າເປີດໃໝ່ໆເນາະ. ຕອນເຂົາເຈົ້າເປີດໃໝ່ໆ ປາ ຄົນຫຼາຍແທ້ຫຼາຍວ່າ ເຫັນເຂົາເຈົ້າຖ່າຍລົງຢູທູບກໍ. ທາງໜ້າກໍຈະປະມານນີ້ເລີຍ ມີຫ້ອງນ້ຳ ແລ້ວກໍຈະມີບ່ອນເຂົາເຈົ້າຂາຍປີ້ ທາງເຂົ້າເບື້ອງຂວາມື. ເບື້ອງຊ້າຍມືຈະເປັນບ່ອນທາງອອກເດີທຸກຄົນ. ຕູ້ທາງອອກຢູ່ເບື້ອງຊ້າຍ ຕູ້ທາງເຂົ້າຢູ່ເບື້ອງຂວາ. ທາງຂ້າງກໍຈະມີຫ້ອງນ້ຳໃຫ້ໃຊ້ບໍລິການ ແຕ່ບໍ່ໄດ້ເຂົ້າໄປເນາະ ບໍ່ໄດ້ເຂົ້າຫ້ອງນ້ຳວ່າເປັນແນວໃດ. ຈະເຂົ້າໄປທາງຫຼັງພຸ້ນ ທາງໃນພຸ້ນວ່າຫ້ອງນ້ຳເປັນແນວໃດ ຄລິບຕໍ່ໄປພຸ້ນແຫຼະ. ຄລິບນີ້ກໍຈະໄດ້ລາພຽງເທົ່ານີ້ເນາະ ພໍ້ກັນຄລິບໜ້າເດີ. ຄລິບນີ້ຈະເປັນຄລິບເດີນທາງຈາກແຖວໄອເຕັກມາຫາບ່ອນໜອງເຊື່ອມເນາະ ເຂົາເອີ້ນໜອງເຊື່ອມບໍ່ແຖວນີ້ ຈະມາຫາຈຸດຫໍພິພິທະພັນສິລະປະລາວເນາະ. ພໍ້ກັນຄລິບໜ້າ ວ່າລາຄາເທົ່າໃດ ອີ່ຫຍັງຈັ່ງໃດຫັ້ນນະ. ພໍ້ກັນຄລິບໜ້າເດີ. ຄລິບນີ້ລາແລ້ວ ສະບາຍດີ. ສີ່ ເອົາ ນັ່ງລົດເດ້ 4 ປີ ປີໜຶ່ງຂ້ອຍກໍນັ່ງລົດ 170,000 50,000 ເພີ່ມ 170,000 170,000 170,000 ທີ່ແມ່ມານີ້ນັ່ງລົດ ໂອ້ ນີ້ລາຄາ ຢ້ານເຄິ່ງໜຶ່ງ ຢ້ານຝົນລົງມາເດີ ຄັນຮົ່ມ ເຈີແດດເດ້ ຄັນຮົ່ມມື້ນີ້ ເອີ ແດດ. ແພງມາກ.